ສະບາຍດີທຸກຄົນ, ມື້ນີ້ຊິພາມາທ່ຽວຫໍພິພິທະພັນອີກເດີ້. ຫໍພິພິທະພັນກໍມາຮອດໜ້າແລ້ວເນາະ, ເຮົາກໍຊິຂຶ້ນບັນໄດເລື່ອນຂຶ້ນໄປເນາະ. ໂອ້ຍ ສວຍສົດງົດງາມອະລັງການຕະການຕາ. ເຂົ້າໄປໃນເນາະ ເຢັນເຢັນ, ຫຼຽວໄປທາງໃດກໍມີແຕ່ອັນໄມ້ແກະສະຫຼັກທີ່ສວຍສົດງົດງາມ. ເຂົ້າໄປໃນນີ້ເນາະ ເຢັນ ທັງເຢັນ ທັງຕື່ນເຕັ້ນ ທັງງາມເນາະ, ຫາທີ່ປຽບປານບໍ່ໄດ້ເນາະ. ສີໄມ້ລາຍມືແກະສະຫຼັກໄມ້ ເປັນພະພຸດທະຮູບ. ນີ້ ອົງນີ້ກໍງາມ ງາມເນາະ, ເປັນໄມ້ເດ້ທຸກຄົນ, ໄມ້ເພິ່ນແກະສະຫຼັກເນາະ, ຈະເຮັດເປັນພະພຸດທະຮູບ ເປັນເຮືອນ ເປັນຫຍັງເນາະ. ທຸກຢ່າງທີ່ວ່າເພິ່ນແກະອອກມານີ້ເປັນໄມ້ເນາະ, ໄມ້ທີ່ວ່າເກົ່າໆ ໄມ້ທີ່ວ່າເພິ່ນຖິ້ມແລ້ວເນາະ, ແຕ່ວ່າເພິ່ນເອົາມາປະດິດປະດອຍ ມາແກະສະຫຼັກເປັນຮູບປັ້ນຕ່າງໆ ເປັນຮູບປັ້ນຕ່າງໆ ເປັນພະພຸດທະຮູບ ເປັນຮູບນັ້ນຮູບນີ້ເນາະ. ເບິ່ງແມ້ ສີໄມ້ລາຍມືເພິ່ນງາມງາມ. ໂອ້ຍ ພຸ້ນນີ້ ມີໄຫ ມີໄຫ ມີໝໍ້ເນາະ, ເພິ່ນແກະສະຫຼັກອອກມາ. ອັນນີ້ແມ່ນຕໍໄມ້ລ້ວນໆເລີຍທຸກຄົນ, ຕໍໄມ້ທີ່ວ່າເພິ່ນບໍ່ເອົາແລ້ວເນາະ, ບໍ່ເອົາແລ້ວ ເພິ່ນເອົາຖິ້ມໝົດແລ້ວ, ແຕ່ວ່າກໍສາມາດເອົາມາໃຊ້ງານແບບແກະສະຫຼັກເປັນຮູບນັ້ນຮູບນີ້ ເປັນພະພຸດທະຮູບ ເປັນໄຫ. ອັນນີ້ເປັນໄຫເດີ້, ໄຫນີ້ແມ່ນໄຫໄມ້ແກະສະຫຼັກຈາກໄມ້ເກົ່າຫັ້ນນະເນາະ, ໄມ້ເກົ່າ ເຫງົ້າໄມ້ຕ່າງໆ ຊີ້ນີ້. ອັນນີ້ກໍແມ່ນຄືກັນນີ້ ເຫງົ້າໄມ້ຕ່າງໆ ທີ່ວ່າໄມ້ເກົ່າໆ ທີ່ວ່າເຫງົ້າເກົ່າໆ ທີ່ວ່າເພິ່ນຖິ້ມແລ້ວຊັ້ນແໝ ແບບບໍ່ເປັນເອົາໄປເຮັດອັນອື່ນແລ້ວ ນອກຈາກທີ່ວ່າເອົາມາແກະສະຫຼັກເນາະ. ແຕ່ວ່າເພິ່ນເອົາມາປະດິດປະດອຍ ມາແກະສະຫຼັກນະ ງາມງາມນີ້ນະ. ນີ້ພະພຸດທະຮູບນີ້ກໍແມ່ນເນາະ, ໄມ້ເນາະ ເພິ່ນແກະສະຫຼັກອອກມາ. ເບິ່ງແມ້ທຸກຄົນ ໝໍ້ນະ ເປັນໝໍ້ເປັນໄຫເນາະ. ອັນນີ້ໃຊ້ງານໄດ້ຈິງເດີ້ທຸກຄົນ, ມີອັນທາງໃນເນາະ, ເຮົາຊິເອົາດອກໄມ້ ເອົາຫຍັງໃສ່ທາງໃນຫັ້ນກໍໄດ້ເນາະ. ງາມອີ່ຫຼີ ນີ້ໆ ເຂົ້າໄປໃນຫັ້ນຈົນບໍ່ຢາກອອກມາທຸກຄົນ. ຄວາມງາມຂອງອັນຫໍພິພິທະພັນເນາະ, ຫໍພິພິທະພັນລາວ. ຜູ້ໃດບໍ່ທັນໄດ້ໄປທ່ຽວໄປຊົມກໍໄປເດີ້. ລາຄາເຂົ້າກໍຊິປະມານ 100,000 ກີບເນາະ. ເດັກນ້ອຍກະ ຄັນວ່ານ້ອຍແບບນັ້ນແທ້ເພິ່ນກະບໍ່ໄດ້ເກັບເນາະ, ຄັນນ້ອຍປານກາງກະເພິ່ນກະຊິໄລ່ເຄິ່ງໜຶ່ງເບາະ. ແຕ່ວ່າຕອນຂ້ອຍໄປຫັ້ນລະແມ່ນ 100,000 ເນາະ ຜູ້ໃຫຍ່ເນາະ, ແຕ່ວ່າດຽວນີ້ບໍ່ຮູ້ວ່າເພິ່ນຂຶ້ນຫຼືຍັງເນາະ. ເບິ່ງແມ້ທຸກຄົນ ຄວາມງາມເນາະ, ຄວາມງາມອະລັງການແທ້ໆ ສວຍສົດງົດງາມ, ງາມສຸດໆ ທຸກຄົນເອີຍ. ໃຜບໍ່ທັນໄດ້ໄປ